ມາເບິ່ງຮີດຄອງປະເພນີຂອງອັນເຂດແຖວບ້ານເຮົາ ເຂດຊົນນະບົດເນາະ ພໍ່ແມ່ພີ່ນ້ອງ. ເພິ່ນກຳລັງຊິຂໍເມຍເນາະ ຂ້າພະເຈົ້າກໍເປັນຜູ້ໄປຂໍເນາະ ກັບພີ່ອ້າຍ. ຕາມຮີດຄອງປະເພນີເພິ່ນກໍມີເຄື່ອງຫຼາຍຢ່າງເນາະ ພໍ່ແມ່ພີ່ນ້ອງ ສຳລັບຢູ່ເຂດບ້ານນອກບ້ານນາເຮົາ ໃນການຂໍເມຍຕາມຮີດຄອງປະເພນີ. ອັນນີ້ເພິ່ນກຳລັງເວົ້າເລື່ອງຮີດເນາະ ຮີດເຈົ້າບ່າວເຈົ້າສາວຊິໄດ້ກະກຽມຫຍັງແດ່ເມື່ອຮອດເວລາແຕ່ງ. ອັນນີ້ຄືການຂໍຊື່ໆເນາະ ພໍ່ແມ່ພີ່ນ້ອງ ຂໍຊື່ ຍັງບໍ່ທັນໄດ້ແຕ່ງເນາະ ຕາມຮີດຄອງປະເພນີ ຂໍແລ້ວກະສູ່ເນາະ ສຳລັບເຈົ້າບ່າວຢູ່ນຳເຈົ້າສາວ ຖອກກ່ອນເນາະ ແລ້ວແຕ່ການຕົກລົງກັນຫຼາຍໜ້ອຍເນາະ. ອັນນີ້ກໍຄືການຕົກລົງຂອງເຂົາເນາະ ຄ່າດອງ 50,000 ເນາະ ຂັນຂໍນີ້ 10,000 ເນາະ ພໍ່ແມ່ພີ່ນ້ອງ ແລ້ວກະເຮົາຈະໄດ້ຖອກ 30,000 ແລ້ວກະຄ້າງໄວ້ 10,000 ພໍດີເປັນ 40,000 ເນາະ ພໍ່ແມ່ພີ່ນ້ອງ. ຕາມຮີດຄອງປະເພນີ ຄວາຍສອງໂຕເນາະ ແລ້ວກະຄຳບາດໜຶ່ງນະ ສຳລັບງານແຕ່ງເນາະ. ສຳລັບຂໍນີ້ກໍມີໝູໂຕໜຶ່ງເນາະ ພໍ່ແມ່ພີ່ນ້ອງ. ອັນນີ້ເປັນຮີດຄອງປະເພນີເນາະ ກຳນົດໄວ້ປີໜຶ່ງໃນການ ເປັນຫຍັງຕ້ອງເຊື່ອເດ້ ບໍ່ໄດ້ ຜົມແຟນເຈົ້ານະ 20,000 ເຈົ້າໄປ ຢ້ານບໍ່ມາບໍ່ ຢ້ານບໍ່ມາບໍ່ ໃສ່ຕ້ອງເຊື່ອນຳນີ້. ໂອ້ຍ ຖືກອາຍມັນກໍເຊແລ້ວ. ບໍ່ ລາວວ່າຢ້ານບໍ່ມາ ໃສ່ຕ້ອງເຊື່ອໄວ້. ຜູກແຂນ ຜູກແຂນ ເອົາໄວ້ ຜູກກ່ອນ ໄປຜູກແຂນມັນ ບໍ່ແພ້ມັນນີ້ ໃນຄົນ ຜູກບ່ອນ ຜູກເດີ ມາເຈາະເດີ ອັນນີ້ໄງ ຄືຊິປະອອກເຈາະເດີ ເຈາະ ຄືປະອອກບໍ່ດີ ເຈາະໂລດ. ໄປຜູກແຂນເຈົ້ານີ້ ໂອ້ຍ ບໍ່ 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 ຜູກ ນັ່ງລົງ ນັ່ງລົງ ເຮີ້ຍ ເຮີ້ຍ ພວກໂຕເຮັດບໍ່ຖືກໃຈແບບນັ້ນ ແບບນັ້ນຫັ້ນນະ. ເອົາແລ້ວ ຜູກແລ້ວ. ໃສ່ໃຈແດ່ ໃສ່ໃຈ. ມາຖ່າຍວິດີໂອໃຫ້ແດ່ ຈັບວິດີໂອໃຫ້ແດ່. ເອົາ ໃຫ້ຖ່າຍອີກບາດນີ້. ເຈົ້າໝັ້ນໃຫ້ເຈົ້າຍືນເດີ. ເອົາ ເອົາມາອີກຝ່າຍຫັ້ນ ມາອີກຝ່າຍຫັ້ນ. ໂອ້ ຜູ້ຫັ້ນ ເອົາ ພຸກ ພຸກ ໃນດອງເຮົາເດ້ ໃນດອງເຮົາຍັງບໍ່ມີເງິນຜູກ. ເອົາ ພຸກ. ເອົາ ບັນທຶກ ເອົາ ບັນທຶກ ບັນທຶກ ເອົາ. ມັນບໍ່ແມ່ນ ໃຊ່ເຈົ້າແດ່ ໃຫ້ໝໍໃຊ່ ໝໍເຊື່ອແດ່ ດີມີແຮງ. ມາດອງມາ ຂ້ອຍຜູກເຈົ້າໄດ້ບັດນີ້ ຍັງບໍ່ຜູກນ້ອງສາວນ້ອງເຂີຍນີ້. ຢ່າລືມເຈົ້າຜູ້ໃຫຍ່ຜູ້ຢູ່ເມືອງທອງເດີ ມາດອງມາ ຮັກແພງກັນເດ້ບັດນີ້ເດີ ໃຫ້ຮູ້ຈັກກັນໄດ້ ໃຫ້ຜູ້ຕິດຕາມມາ ຜູ້ຕິດແກ້ວແຫຼະ ເອົາແຕ່ເຮົາຜູ້ໃຫຍ່ນີ້ແຫຼະເດີ. ເຈົ້າຜູກອັນວ່າຫານບໍ່ ບໍ່ຜູກບໍ່ ເຈົ້າເຮັດເດີ ແມ່ເຈົ້າເດີ ເຈົ້າຜູກໂລດ ວ່າເຮົາເຮັດແຕ່ນອກ. ນີ້ກູຊິຜູກແຂນມຶງນີ້ ແຂນກູພີ້ ເປັນຫຍັງອີກ? ເອົາ ເປັນຫຍັງອີກ? ຜູກແລ້ວບໍ່ໃຊ່ ບໍ່ເຊື່ອ ຕົວຂ້ອຍນີ້ໄດ້ ຕົວຂ້ອຍນີ້ໄດ້ຜູກຫັ້ນ ຕົວຂ້ອຍໃຫ້ລາວຜູກ ບໍ່ເຊື່ອ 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 ບໍ່ ຂ້ອຍໃຊ້ເຈົ້າ. ອ່ານດັງໆ ໜ່ອຍເດ້. ອັນນີ້ຫູໜວກເນາະ. ມັນຫູອື້ແລ້ວ. ພັງບັດນີ້ ບໍ່ໄດ້ຕູ້ໃຫ້ເພິ່ນເວົ້າໃສ່. ກ່ຽວກັບຜູ້ທີ່ສູ່ຂໍບ່າວສາວມື້ນີ້ເນາະ ນັ້ນແຫຼະ ຢາກໃຫ້ຕັ້ງໃຈຟັງ ເພາະວ່າເນື້ອຫາສາລະມັນກໍເປັນເງິນເປັນທອງຫັ້ນແຫຼະເນາະ ທີ່ພວກທ່ານຈະໄດ້ຮັບຜິດຊອບ. ເອົາ ສະນັ້ນແຫຼະ ຂໍຜ່ານເອກະສານເນາະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສັນຕິພາບ ເອກະລາດ ປະຊາທິປະໄຕ ເຫຍດເກົ້າ ວັດທະນະຖາວອນ. ບົດບັນທຶກສູ່ຂໍບ່າວສາວ ແຂວງສະຫວັນນະເຂດ ເມືອງອາດສະພັງທອງ ບ້ານສະພັງແກ້ວ ໃນເວລາ 9 ໂມງ 00 ນາທີ ຂອງວັນທີ 13 ເດືອນ 4 2026 ພວກຂ້າພະເຈົ້າ ນາຍບ້ານ ບ້ານສະພັງແກ້ວ ພ້ອມຄະນະເຖົ້າແກ່ນາຍໂຮມ ເຈົ້າໂຄດລຸງຕາທັງສອງຝ່າຍ ເຫັນດີພ້ອມກັນເຮັດບົດບັນທຶກສູ່ຂໍບ່າວສາວໃຫ້ແກ່ ນາງແສນດີ ອາຍຸ 25 ປີ ເປັນບຸດຂອງທ້າວເຮືອງ ໄດ້ເສຍຊີວິດຢູ່ບ້ານນາງເມືອງ ເຊິ່ງເປັນປະຊາຊົນບ້ານສະພັງແກ້ວ ເມືອງອາດສະພັງທອງ ແຂວງສະຫວັນນະເຂດ ໄດ້ຕົກລົງສູ່ຂໍກັບທ້າວສາຢັນ ອາຍຸ 39 ປີ ເປັນບຸດ ພໍ່ເພິ່ນເສຍຊີວິດແລ້ວເນາະ ແລະ ນາງສົມດີ ແສນແກ້ວ ເປັນປະຊາຊົນບ້ານສີບຸນເຮືອງ ເມືອງຈຳພອນ ແຂວງສະຫວັນນະເຂດ ຄ່າສິນສອດລວມທັງໝົດ 50,000 ບາດ ຄຳ 1 ບາດ ຄວາຍສອງໂຕ ໝູໜຶ່ງໂຕ. ຮອດມື້ແຕ່ງຂຶ້ນພ້ອມໂຕທ້າວ ແມ່ນຈະໄດ້ຖອກເງິນຢູ່ 40,000 ບາດ ຄຳ 1 ບາດ ຄວາຍໜຶ່ງໂຕ ໝູໜຶ່ງໂຕ. ສ່ວນສິນສອດທີ່ເຫຼືອ ຄ້າງໄວ້ເປັນຈຳນວນເງິນ 10,000 ບາດ ຈຳນວນເງິນ 10,000 ບາດ ແລ້ວກໍຄວາຍໜຶ່ງໂຕເນາະ ອັນນີ້ທີ່ຄ້າງໄວ້. ນັດມື້ແຕ່ງແມ່ນເດືອນ 4 ປີ 2027 ເນາະ. 2027 ປີເນາະ. 2027 ປີໜ້າ. ນີ້ປີໃໝ່ເລີຍເດ້ ປີໜ້າ ນີ້ແມ່ນ ປີນີ້ແຫຼະ ຈຳນວນເງິນ 10,000 ບາດ ແມ່ນຈະໄດ້ຈ່າຍພ້ອມກັບທ້າວທີ່ຂຶ້ນຂໍຝາກສົ່ງໃນມື້ວັນທີ 13 ຄືມື້ນີ້ເນາະ ເປັນຈຳນວນຢູ່ 10,000 ບາດເນາະ ຈ່າຍມື້ນີ້ແມ່ນຈະໄດ້ຫັກຢູ່ໃນຄ່າດອງທີ່ວ່າຈະມາແຕ່ງໃນປີ 2027 ເນາະ. ມື້ແຕ່ງແມ່ນຈະໄດ້ຖອກຢູ່ໃນຈຳນວນເງິນ 30,000 ບາດ ຖືກຕ້ອງເນາະ ຖືກຕ້ອງແມ່ນບໍ່? ຖືກ. ແຕ່ເງິນກົກຮ້າງເບີຍໄວ້ເນາະ ແລະແມ່ນມີເນາະ ທາງບ້ານນີ້ກໍມີກົກຮ້າງ ກຽມພ້ອມ. ບາດນີ້ຮີດຄອງ ຮີດຄອງທາງຝ່າຍຍິງນີ້ແມ່ນຖ້ວຍ ຂໍ້ທີໜຶ່ງແມ່ນຖ້ວຍ 15 ໃບ ຂໍ້ທີສອງໄກ່ 15 ໂຕ ຂໍ້ທີສາມລະແມ່ນໝໍ້ໜຶ່ງໜ່ວຍ, ຂໍ້ທີສີ່ ງ້າວໜຶ່ງດວງ, ຂໍ້ທີຫ້າ ກະໂຕກສອງໃບ, ຂໍ້ທີຫົກ ໂອໜຶ່ງໜ່ວຍ, ຂໍ້ທີເຈັດ ໝູຕີນປອດໜຶ່ງໂຕເນາະ. ອັນນີ້ແມ່ນຮີດທາງຝ່າຍຍິງຂອງເຮົາ ແມ່ນມື້ແຕ່ງ ແມ່ນເຈົ້າກຽມເນາະ. ຮີດຄອງທາງຝ່າຍຊາຍ ບາດນີ້ເນາະ ໃຫ້ທາງຝ່າຍຍິງແຕ່ງໃຫ້ເນາະ ແມ່ນມີເສື່ອນອນໜຶ່ງເຄືອ, ສອງ ແລະເກີບໜຶ່ງຄູ່, ສາມ ແລະຄັນຈ້ອງໜຶ່ງອັນ, ສີ່ ແລະໂຖນ້ຳໜຶ່ງອັນ, ຫ້າ ຕິບເຂົ້າໜຶ່ງໜ່ວຍ, ຫົກ ໄກ່ຕົ້ມໜຶ່ງໂຕ, ເຈັດ ເສື້ອໃຫຍ່ໜຶ່ງໂຕ ໜຶ່ງຜືນ. ໄດ້ກໍໄດ້ນະ ເຈົ້າ ເຈົ້າ ມັນໂລດສະຫຼັບກັນ ບໍ່ເຂົ້າໃຈກັນເອງແລ້ວນະ. ເຂົ້າໜຶ່ງປ້ອງເນາະ, ເກົ້າ ແລ້ວແມ່ນມີຂັນຫ້າ ທາງຝ່າຍຊາຍເຮົາເນາະ. ບາດນີ້ຊັບສົມບັດທີ່ຕິດຕົວມາທາງຝ່າຍຊາຍນີ້ແມ່ນມີຢູ່ລົດຈັກ 725 ໜຶ່ງຄັນເນາະ. ອັນນີ້ມາໂດຍເງິນເພິ່ນເອງ ຫຼືວ່າເອົາມາຈາກຄອບຄົວເນາະ. ແຕ່ທາງຝ່າຍຍິງລະບໍ່ມີ. ແຕ່ບາດນີ້ຂໍ້ຫ້າມ ເອົາລະອຽດປານນັ້ນພຸ້ນບໍ? ຝ່າຍຊາຍ ຫຼືຝ່າຍຍິງນີ້ແມ່ນອີງໃສ່ກໍລະນີເນາະ ສະໄໝໃໝ່ແລ້ວເນາະ. ມັນເປັນຄ່າຊັບຂອງເງິນຕ່າງໆເນາະ ແຕ່ແມ່ນອີງໃສ່ກໍລະນີທີ່ມັນເປັນເນາະ ເຮົາຈຶ່ງມາລົມກັນອີກບາດໜຶ່ງເນາະ. ສະນັ້ນ ພວກຂ້າພະເຈົ້າໃນບ້ານສະພັງແກ້ວ ຈຶ່ງເຮັດບົດບັນທຶກການສູ່ຂໍສະບັບນີ້ ເພື່ອເປັນຫຼັກຖານ ແລະ ມີຄວາມສັກສິດນັບແຕ່ມື້ລົງລາຍເຊັນເປັນຕົ້ນໄປເນາະ. ເຮົາເຫັນດີຖືກບໍ່? ຖືກແລ້ວ. ຄັນບໍ່ຖືກແລ້ວທ້ວງເລີຍເດີ. ຖາມເດີ ຖາມ ເປັນແນວໃດ? ເຫັນດີ?